ໂທ້ ເທີດເຮັດແລ້ວບາດນີ້ ເອົາເລື່ອຍມືຕັດ ເອົາແບກທີລະຕົ້ນແບບນີ້ບໍ່ມາເທີດ? ຈັກເລີຍ ຈັກເຂົາເຈົ້າຕັດ. ເອີ ຈັກເຈົ້າຂອງດິນນີ້. ອໍ ເຈົ້າມາຄວັດຜົ້ງດູແລເຕົາຢູ່ນີ້ເນາະ ບັດນີ້ເນາະ. ເຕັມແລ້ວບາດນີ້ເນາະ ແລ້ວເຮັດແບບໃດບາດນີ້ເທີດນີ້? ເຮັດກັບໃຜນີ້ ຄືເຕົາໃຫຍ່ແທ້? ຜູ້ດຽວເລີຍ. ປາດໂທ້ ຊ່າງວ່າແທ້ນີ້ ເພິ່ນລະຖາມເຂົາມາວ່າຢູ່ໃສ ຢູ່ໃສ ໂຕນ້ອຍແນ່ລະໃຊ້ໂຕນີ້ວ່າຈັດການນະ. ນີ້ເລີຍ ວັດແລ້ວເອົາເພິ່ນ. ຄັກລະ ຄັກລະ ເຮັດຜູ້ດຽວ. ລົດຈັກກໍເຂົ້າມາຮອດບໍ່? ຮອດ. ໂອ້ ແຕ່ຫ້ວຍ ເຈົ້າມາທາງໃດ? ຂ້ອຍຍ່າງລັດມາ ຂ້ອຍຈອດລົດໄວ້ຢູ່ນີ້ ຂ້ອຍມາເຫັນ ບໍ່ເຫັນໃນເຈົ້າໃນເຮືອນເດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເປີດພາບຂຶ້ນມານີ້ກະມາຢ້ຽມຢາມອ້າຍເທີດພີ່ນ້ອງເອີຍເນາະ. ກະດີໃຈແລ້ວ ເຫັນລາວໄດ້ຢູ່ເຮືອນຢູ່ຊານ. ມານະ ເຮົາຊື້ໝີ່ຊື້ນ້ຳເຢັນມາໃຫ້ລາວໃນເຮືອນນະ ມາຝາກຕ້ອນລາວຫັ້ນລະ ແຕ່ວ່າບໍ່ເຫັນ ມາຖາມຄົນຮ້ານຄ້າອັນນີ້ວ່າ ອ້າຍເທີດຈູດຖ່ານຢູ່ນີ້ວ່າຊັ້ນ ກໍເລີຍຍ່າງລົງມາເບິ່ງບາດນີ້. ບໍ່ໄດ້ຖືຂອງຝາກມາແລ້ວ ຢູ່ລົດພຸ້ນ ແຄມທາງພຸ້ນ ໃຜຊິກ້າຖືມາເນາະ ຢ້ານບໍ່ເຫັນລາວ ໄກເຕີບໄດ໋ຈາກທາງກໍພຸ້ນ. ກໍເລີຍຊິຊວນລາວເມືອເຮືອນ ເພາະວ່າມັນໃກ້ເຮືອນລາວຢູ່ຫັ້ນນະ ເມືອຕົ້ມໝີ່ຕົ້ມຫຍັງກິນສາກ່ອນ ຈັ່ງມາເຮັດວຽກຕໍ່. ມາຮອດກໍເຫັນເພິ່ນແບກຟືນແບກຫຍັງອຶກກະທຶກຢູ່ພີ່ນ້ອງເອີຍ ເຮັດເຕົາກໍໄດ້ ບໍ່ໄດ້ຢູ່ຊື່ໆເທື່ອ ບໍ່ນອນເວັນ ເພິ່ນໄດ້ຍອມຮັບເພິ່ນອີ່ຫຼີ. ມາຜູ້ດຽວພີ່ນ້ອງເອີຍ ມື້ນີ້ເນາະ ທີມງານເພິ່ນຈັກໄປທາງໃດ ເຮົາກະ ມື້ຄືນນີ້ບຸນບ້ານກໍເລີຍອອກມາສວາຍແດ່ຈັກໜ້ອຍພີ່ນ້ອງເອີຍເນາະ. ເອົາເປັນວ່າບໍ່ເປັນການເສຍເວລາ ໄປເບິ່ງອ້າຍເທີດສາກ່ອນພີ່ນ້ອງ ເພິ່ນເຮັດວ່າໃດເດ້ຊະ. ອ້າວ ອ້າຍເທີດ ເອົາ ສຳບາຍດີອ້າຍເທີດ. ສະບາຍດີ ສະບາຍດີ. ໂຫດແທ້ ນອນຢູ່ນີ້ເລີຍບໍ່ນີ້? ຫຼືມານອນຢູ່ເຮືອນ? ນອນຢູ່. ເອີ ແບບວ່າໄມ້ເພິ່ນຫຼຸດອອກຈາກເດີ່ນແຖວນີ້ແລ້ວ ເຈົ້າອາໄສໄມ້ເພິ່ນນີ້ຈູດຖ່ານເລີຍ. ອໍ ໂຕເຮັດຜູ້ດຽວ ສາມສາວໃບອອກມາ. ເຈົ້າລັກ ອໍ ແລ້ວຊິເຮັດແບບໃດບາດນີ້ເທີດນີ້? ອັນນີ້ນະ ເອົາຕັ້ງຂຶ້ນໃນນີ້ແລ້ວກະຕັດ ຕັດ ຕັດ. ໂອ້ ຕັດໃຫ້ມັນພຽງກັນ. ແລ້ວເອົາເຟືອງມາຖົມບໍ່? ບໍ່ແຫຼະ ເອົານີ້ແຫຼະ ໄມ້ນີ້ແຫຼະ. ເອົາໄມ້ຖົມເລີຍ. ຫວ່າງຈູດໄຟເດ້ ຊິຈູດໃນໃສນີ້? ໂອ້ ມັນມີຫວ່າງຕ່າງຫາກ. ຊ່າງເປັນກະດອກເປັນໄດ ມື້ນີ້ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນລະ ແຕ່ເຊົ້າພຸ້ນ. ກິນແຕ່ເດິກພຸ້ນ. ດຽວນີ້ກໍບ່າຍໂມງປາຍ. ດຽວນີ້ນະ. ຂ້ອຍລະຊື້ໝີ່ມາວ່າຊິໃຫ້ເຈົ້າຕົ້ມກິນ ຢູ່ລົດພຸ້ນແລ້ວ ເພາະວ່າຢາກກໍໄປ ໄປ ເມືອຫາຕົ້ມກິນ ນັ່ງຄຸຍກັນຈັກໜ້ອຍກ່ອນເນາະ ເປັນເມືອມັນຮ້ອນເນາະ. ນັ່ງຄຸຍຈັກໜ້ອຍກ່ອນ. ມີອຸປະກອນຄົບເນາະ ເຈົ້າກໍໄດ້ ມີອຸປະກອນຄົບ ທັງຂວານ ຂວານລາວດອກ. ເອີ ຂວານເຈົ້າຂອງດິນ ຂວານ ພ້າ ມີດ ພ້າເຮົາ. ຢູ່ຜູ້ດຽວນີ້ບໍ່ເບິດມື້ ມີຜູ້ມາປາກມາເວົ້ານຳຢູ່ອ້າຍເທີດ? ບໍ່ ຜູ້ດຽວເລີຍ. ປາດໂທ້ ເມື່ອຍກະນັ່ງ ເມື່ອຍກະນັ່ງນອນຢູ່. ເປັນຮາກໄມ້ຮາກຫຍັງນີ້ໃຊ້ໄດ້ບໍ່ແບບນີ້? ແລ້ວເຈົ້າຈັດແຊມໃສ່. ອໍ ເອີ ຖືວ່ານີ້ລະພີ່ນ້ອງເອີຍ ຜູ້ໃຫຍ່ແມ່ລິນເພິ່ນເຮັດເຮືອນຊື້ດິນໃຫ້ກໍບໍ່ສູນເປົ່າ ອ້າຍເທີດນີ້ ຖືວ່າລາວມາຢູ່ໃຊ້ຊີວິດປົກກະຕິ ເຮັດງານລ້ຽງຊີບລ້ຽງຊີວິດ ບໍ່ຕ່າງຫຍັງຈາກຄົນທົ່ວໄປພີ່ນ້ອງເອີຍ ເຮັດງານລ້ຽງຊີວິດຄືກັນ ລາວກໍໄດ້. ສາມເມຍລາວອອກມາ ແຕ່ວ່າລາວກໍເຫງົາແດ່ຈັກໜ້ອຍ ບໍ່ມີຜູ້ມາປາກມາເວົ້ານຳ ລາວວ່າ ກ ກະທາງທີມງານເຮົາກະໄດ້ຊິມາຢ້ຽມລາວຢູ່ບາດນີ້ພີ່ນ້ອງເອີຍ. ເປັນແບບນີ້ແລ້ວກໍໄດ້ ເປັນບ່ອນຢູ່ບ່ອນເຊົາຂອງອ້າຍເທີດຢ່າງເປັນທາງການແລ້ວບາດນີ້. ໂທ້ ເຂົ້າເຈົ້າໄດ້ມີກິນບໍ່ອ້າຍເທີດ ໃນຖຽງເຮືອນນະ? ມີ ພໍໄດ້ກິນຢູ່ເຂົ້າເນາະ. ໂອ້ ໂດຍ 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 ຂາດແຕ່ແນວຢູ່ແນວກິນ. ເປັນໝີ່ເປັນໄຂ່ແບບນີ້ເນາະ ງານລ້ຽງຊີບ. ຄິດຢາກໄປຢ້ຽມລາວຢູ່ບໍ່? ສາວໃບນະ ໄປຢູ່. ມື້ໃດກໍເພິ່ນເປີດນະ ຄັນຢາກໄປ ມື້ໜ້າຂ້ອຍຊິພາໄປນີ້. ໂທລະສັບເຈົ້າໄປໃສເທີດ ໂທຄືບໍ່ຕິດ? ຢູ່ເຮືອນ ບໍ່ໄດ້ສາກມັນ. ບໍ່ໄດ້ສາກຊ້ຳ. ໂອ້ ມັນຄືນຍັງບໍ່ເຕັມເນາະ. ລົມ. ຈັກມື້ແລ້ວນີ້? ນີ້ຮະ. ຂຸດອີກສອງມື້. ຂຸດສອງມື້. ຂົນພື້ນລົງເດ້. ພື້ນລົງ ຄືນນີ້ນະ. ຄືນນີ້ ມາຫາມານີ້. ເອົາ ໂຕ ຕັ້ງເຮັດອີ່ຫຼີອີ່ຫຼໍນີ້ເນາະ ບໍ່ຈັກເມື່ອຍອີ່ຫຼີເພິ່ນນີ້. ໂອ້ຍ ແມ່ນສາວໃບເພິ່ນບໍ່ເປັນແນວນັ້ນ ມາເຮັດຊ່ອຍກັນ ມີອາຊີບແລ້ວເດ້ນີ້ເນາະ. ພື້ນທີ່ເພິ່ນໃຫ້ເຮັດນີ້ ອີກຢ່າງໄມ້ກໍສະດວກສະບາຍ ກອງຈົນພູນຢູ່ມື້ນີ້ພີ່ນ້ອງ ມີທົ່ວໄປເບິ່ງນີ້ ເລລະນາດຢູ່. ຕັດຂົນລົງເຕົາຈູດຖ່ານ ເພາະວ່າແນວໃດກໍໄດ້ຖິ້ມຢູ່ແລ້ວເດ້ໄມ້ອັນນີ້ ເນາະ ອ້າຍເທີດ. ອັນນີ້ກອງເປື້ອຢູ່ ຊ່ຳຊິຈູດບາດນີ້ ໄດ້ລາຍໄດ້ຫຼາຍເຕີບໄດ໋ ເຕົາໜຶ່ງນີ້ຄາດວ່າບໍ່ຫຼຸດໄດ໋ ອັນ 10 ສອບນະ ເຕົານີ້ເນາະ. ໄດ້ບໍ່ອ້າຍເທີດ? ໄດ້ ໄດ້. ເລິກເຕີບບໍ່? 60 ນີ້ແຫຼະ. ໂອ້ຍ ຄັນພຸ້ນມັນກໍເລິກແຮງແລ້ວ 60 ບໍ່ ອັນໃດກໍໄດ້. 60 ເຊັນ. ພຽງແຕ່ ພຽງຫົວເຂົ່ານີ້ແຫຼະ. ພຽງແຕ່ຫົວເຂົ່ານີ້ບໍ່? ໂອ້ ບໍ່ເລິກປານໃດ ກໍພໍໄດ້ເນາະ. ໄດ້ຢູ່ເປັນ 10 ປາຍນີ້. ໂອ້ຍ ບໍ່ເຫຼືອດອກ 10 ປາຍສອບຖ່ານນະເນາະ. ບໍ່ຢູ່ ບໍ່ຢູ່ ສົມມຸດສອບລະ 20 ກໍໄດ້ເປັນລ້ານລະ 500,000 ລະເນາະ. ອັນຜູ້ເຈົ້ານີ້ ອັນຜູ້ເຈົ້າຂອງໄມ້ນະບໍ່? ເອີ ປັນກັນ ໄຄກວ່າບໍ່ໄດ້ເຮັດເນາະ. ໄມ້ຄູນໄມ້ຫຍັງກະຈູດເບິດບໍ່ນີ້? ຈູດ ບໍ່ໄດ້ໄວ້. ພໍພຽງແຕ່ເປັນໄມ້ ຢູ່ໃກ້ນີ້ເນາະ. ມັນບໍ່ແໜ້ນຄັກບໍ່? ກໍ່ໄມ້ແບບນີ້ກັບເອົາລົງອັນໂຕເກົ່າໂຕໃດງ່າຍເທີດ? ໂອ້ ກໍ່ໄມ້ເດ້. ກໍ່ໄມ້ງ່າຍກ່ອນ. ຍາກ. ເອີ ເພາະວ່າມັນອັນເອົາລົງຍັງວ່າຕັດສັ້ນແບບໃດກໍຂົນລົງໂລດເນາະ. ນ້ຳເດ້ ບັດນ້ຳໃນຕົບເຈົ້າຊິເອົາມາແຕ່ໃສຕົບເຕົານີ້? ນ້ຳ ເອີ ຊິໄປຫາບເອົາຫ້ວຍ ຫາບເອົາຫ້ວຍນີ້. ເອີ ໄກເຕີບ. ຖາມປ້າແຕ໋ວກິນນີ້ ໄດ້ວ່າເຫັນອ້າຍເທີດຢູ່ ບໍ່ເຫັນລາວວ່າ ເຈົ້າບໍ່ໄດ້ໄປບໍ່? ໄປແຕ່ມື້ເອົານົກໄປໃຫ້ພຸ້ນບໍ່? ມາແຕ່ຫັ້ນບໍ່? ແມ່ນໆ ມາແຕ່ຢ້ຽມເຮັດເຮືອນປ້າແຕ໋ວເດ້ ເຈົ້າ ຄືວ່າໄດ້ຍິນຂ່າວວ່າເຈົ້າໄປຍິນດີນຳຢູ່ ແມ່ນບໍ່? ເອີ ດີໃຈຢູ່ບໍ່ເຈົ້າ? ເຈົ້າວ່າຊິພັງເນາະ. ຮະ? ເຈົ້າວ່າຊິພັງ. ດີໃຈນຳແຫຼະເນາະ. ເອີ ຜູ້ອື່ນໄດ້ເບິດ ລາວຍັງບໍ່ໄດ້ຜູ້ດຽວເນາະ. ແລ້ວບັດນີ້ລາວໄດ້ແລ້ວກໍຖືວ່າ ເວົ້າງ່າຍໆ ຖ້າຜູ້ມີພະຄຸນຕໍ່ເຈົ້າ ຄັນບໍ່ມີປ້າແຕ໋ວເຈົ້າບໍ່ໄດ້ມາຢູ່ຊ້ຳແຖວນີ້. ໂອ້ຍ ເນາະ. ເອີ ນະ ດີໆ ແຕ່ຄົນເຮົາ ເພາະວ່າຕອນທຳອິດບໍ່ມີໃຜໄດ້ຮັບຮອງເອົາ. ເອົາອອກບໍ່ໂຕນີ້ ມີຈັດແຈງໃໝ່. ລົບເນາະ. ເປັນດິນຕົບດິນຫຍັງກໍກ່ອຍເອົາແຖວນີ້ວະ. ກໍໄດ້ຄືກັນເນາະ. ຕັ້ງຜູ້ເຄີຍເຮັດນີ້ຕັ້ງເປັນ ໃຫ້ຂ້ອຍເລີ່ມເຮັດນີ້ ຮອດບໍ່ຈັກວິທີຊ້ຳ ເຮັດບໍ່ເປັນ. ນີ້ນະ. ປ່າບໍ່ ວ່າດອກ ມີຮອດໄກ່ປ່າ ໄກ່ເຮືອນຄົນກໍໄດ້. ພື້ນມັນລົ້ມເນາະ. ມື້ໃດໄດ້ຕົບນີ້ຄາດວ່ານະ? ນີ້ຮະ? ມື້ແລງນີ້ແຫຼະ. ມື້ແລງນີ້ຊິຕົບເລີຍ. ແລ້ວເຈົ້າພັກຜ່ອນເວລາໃດດຽວນີ້? ພັກຜ່ອນເວລາເມື່ອຍລະຢ່າ. ເມື່ອຍແລ້ວ. ພັກຜ່ອນແຕ່ຕອນເມື່ອຍຫັ້ນ ບໍ່ໄດ້ກ່ຽວກັບເວລາ. ໂຄມຄືນເລີຍ. ກາງຄືນກໍໂຄມຈ້ຳໜ້າຜາກ. ໂອ້ ແຜນການເພິ່ນຊິດຸດເຮັດຫຍັງກໍອັນນີ້ເທີດ? ປູກຢາງ. ປູກຢາງ. ເພິ່ນຈ້າງລົດພອດເນາະມາດຸດ ຫຼືແທັກເຕີ ຫຼືອັນລົດຈົກບໍ? ພອດ. ລວຍອີ່ຫຼີເຈົ້າຂອງດິນນີ້ເນາະ. ດິນລະຫຼາຍເດ້ ຊື້ນີ້ກໍຊື້ນຳລາວ. ຫວ່າງລາວຢູ່ກັນເນາະ. ລູກປ້າແຕວມາຂາຍນີ້ຮະ. ເພິ່ນຊື້ ລູກປ້າແຕວຊື້ນຳລາວເນາະ. ແລ້ວລູກປ້າແຕວລະຂາຍໃຫ້ເຈົ້າອີກ. ຈ່າຍເງິນໃຫ້ເບິດເດ້ ຄ້າງເງິນລາວ. ໂອ້ ລ້ານໜຶ່ງ. ເລີຍຂາຍໄປໃຊ້ເລີຍ. ເອົາໄມ້ດິບກໍໄໝ້ເສີຍເນາະ ອ້າຍເທີດເນາະ. ແນວມັນບໍ່? ໄໝ້ແລ້ວ. ເປັນຕາອັນບໍ່ໄໝ້ແທ້ ມັນດິບນີ້ ໄມ້ຫາກະດຸດບໍ່ທັນໃບຕາຍຊ້ຳ. ຢ້ານມັນບໍ່ໄໝ້ບໍ່? ຂ້ອຍຢ້ານມັນບໍ່ໄໝ້ຂ້ອຍ. ນີ້ບໍ່ ຫວ່າງກໍ່ໄຟເຈົ້າຫະ? ດິນແຂງ. ລະດັບ 20 ພຸ້ນແຫຼ້ວ ອັນນີ້ຄັນມັນໄໝ້ຈົບເຈືອໃຫ້ນະ ຄັນມັນບໍ່ເປັນຂີ້ເຖົ່າຫະ ລະດັບ 20 ສອບພຸ້ນແຫຼະ. ໄມ້ແຖວນີ້ເບິດແລ້ວ ເຈົ້າຄ່ອນເຊັດໃຫ້ເຈົ້າເບິດບໍ່ແຖວນີ້? ໂອ້ໂຫ ແລ້ວເຊັດໃຫ້ເທີດເບິດພີ່ນ້ອງເອີຍ. ໄມ້ນີ້ແຖວນີ້ ຕິ້ວລາວກໍຫຼາຍເນາະ. ໄມ້ຕິ ໄມ້ອັນໃດ? ໄມ້ຕິ້ວ ລາວດຸດຖິ້ມເບິດ. ໂອ້ ເສຍຫາຍຂະໜາດເນາະ. ສ່ວນລາວຕັດຂາຍເປັນລາວ ລາວກໍຕັດ ແຕ່ວ່າເຂົາຖ່ານ ເຂົາຖ່ານຄັກກໍໄດ້. ໄມ້ຕິ້ວບໍ່ຄັກກ່ອນໝູ່ນະ. ເຮັດກໍເຮັດແທ້ ເມື່ອຍກໍພັກຜ່ອນນຳໄດ້ ເຫັນວ່າກໍໄດ້. ອາບຢູ່ບໍ່ນ້ຳນະ? ເມື່ອນະ ຍັງບໍ່ໄດ້ໃກ້ເລີຍ ຍັງບໍ່ໃກ້ນ້ຳເລີຍ. ເວົ້າແລ້ວກໍສາວໃບຈັກລາວອັນກິນເຂົ້າກິນນ້ຳແບບໃດຄູ່ມື້ນີ້ເນາະ. ຈັກວ່າ ບໍ່ໄດ້ໄປຢ້ຽມລາວເນາະ. ແມ່ລິນເພິ່ນບໍ່ໄດ້ເບິ່ງບໍ່ຄລິບຄູ່ມື້ນີ້ ເພິ່ນບໍ່ໄດ້ເບິ່ງຄລິບສາວໃບເດ້. ແມ່ລິນລາວແພງເທົ່າໃດ ແພງສາວໃບເນາະ. ລາວຈົນຊ່ອຍຊື້ດິນປຸກເຮືອນປຸກຊານໃຫ້ ລາວມາຊື້ຂອງກິນຂອງຢູ່ໃຫ້ຕ່າງໆ. ໂອ້ ນີ້ຄັນແມ່ລິນໃຫ້ໄປຢ້ຽມ ໃຫ້ຊື້ຂອງໄປຝາກ ພາກັນໄປແລ້ວແຕ່ເຮົາເນາະ ອ້າຍເທີດເນາະ. ໄປແລ້ວ. ຢາກໄປຮຸດໆຢູ່ບໍ່ດຽວນີ້? ນີ້ແຫຼະ ອາບນ້ຳແຕ່ງຕົວ ທີແລກກໍໄປບໍ່? ຮະ? ໄປບາງຫັ້ນນະ ເຂົາບໍ່ໄດ້ຊວນ. ເຂົາບໍ່ຊວນເຈົ້າ ແຕ່ເຈົ້າຈະໄປຢູ່. ໄປແລ້ວເນາະ ບໍ່ໄດ້ຢູ່ເຮືອນນີ້ເນາະ. ສະບາຍ ຄິດຮອດເດ້ ຄິດຮອດເຈົ້ານະ ເຫັນເຈົ້າຍັງໄຫ້ໂກ້ງຢູ່ບາດນະ ບໍ່ໄດ້ເຫັນເຖິງແຕ່ເຫິງແລ້ວເນາະ. ໄດ້ເນາະ. ມັນລົມ. ແລ້ວເອົາເຊືອກມັດຮິງເຂົ້າກັນບໍ່ ຫຼືບໍ່ໄດ້ກ່ຽວກັນ? ໃສ່ຕົວນີ້ເລີຍແຫຼະ. ພໍແລ້ວກະການໄໝ້ນີ້ມັນບໍ່ໄໝ້ດ້ານໜຶ່ງໃຫ້ມັນເບິດ ແລ້ວມັນອັນຊິບໍ່ເປັນອັນນັ້ນບໍ່? ມັນຊິບໍ່ເປັນເທົ່າກັນບໍ່ ອ້າຍເທີດ? ນີ້ຮະ ມັນໄໝ້ແຕ່ເທິງພີ້ລະລົງນະ ແນວອັນນັ້ນໃດ໋. ຊ່າງວ່າແທ້ເນາະ. ໄໝ້ມັນເບິດ ມັນກະຊິເບິດຕັ້ງແຕ່ພີ້ເຂົ້າໄປ ແຕ່ຮູດັງໄຟ. ແຕ່ແປວພຸ້ນມາ. ໃສແປວນະ ຊິເຮັດວ່າໃດ? ນັ້ນເດ້. ຊິຂຸດແປວພ້ອມບໍ່ນີ້? ຂຸດແລ້ວແລ້ວ. ໃນໃສລະ? ດິນອັດໄວ້ຢ່າງນີ້. ອັນນີ້ບໍ່? ນີ້ເດ້ ໝ່ອງແປວເພິ່ນເອົາດິນອັດໄວ້ນີ້ ໝ່ອງຂານນີ້ພີ່ນ້ອງ. ເຮັດຈັກແປວອ້າຍເທີດ ເຕົາຊ່ຳນີ້? ແປວດຽວ. ເອົາແລ້ວ ແຊມຖ່ານຕົວະນີ້. ບໍ່ເຖິງຂັ້ນແຊມກໍພໍໄດ້ແກ້ເນາະ. ນີ້ແຫຼະພີ່ນ້ອງ ຄົນຂະຫຍັນຢູ່ໃສກໍຢູ່ໄດ້ ອ້າຍເທີດ ບໍ່ມີຜູ້ລັງກຽດລາວ. ຢູ່ໃສກໍບໍ່ອຶດແຕ່ຜູ້ຢາກໃຫ້ຢູ່ ເພາະວ່າຢູ່ແລ້ວມັນໄດ້ປະໂຫຍດເດ້ ໄດ້ວຽກ. ຄັນຢູ່ແລ້ວບໍ່ໄດ້ປະໂຫຍດ ແຕ່ບໍ່ມີໃຜຢາກໃຫ້ຢູ່ດອກຄົນນະ. ເນາະອ້າຍເທີດ. ຢູ່ແລ້ວບໍ່ເຮັດຫຍັງ ຖ້າກິນນອນກິນນະ ເອີຍ. ຄົນຊິຢາກໃຫ້ຢູ່ນະ. ຜ້ານີ້ກໍຢາກເຂົ້າເອົາແດ່ ເຂົ້າບໍ່? ພັນໄມ້ແຂງໆ ຈວດເຂົ້າ. ໄປນະເທີດ ໄປ ບໍ່ແລ້ວກໍໄດ້ ໄປ ເວົ້າຫຼາຍມັນຍາວໆ ເມືອຫາຕົ້ມໝີ່ກິນ ນັ້ນຂ້ອຍກໍຊິກິນນຳ ຂ້ອຍກໍບໍ່ທັນໄດ້ອັນກິນຄືກັນເດ້ ເຂົ້ານະ. ເມືອລະຕົ້ມຈັກສີ່ຫໍ່ນີ້ກິນສອງຄົນເຮົາເນາະ. ເຈົ້າຍ່າງລັດເມືອນີ້ບໍ່ເຈົ້ານະ? ໃຊ້ທາງລົດຈັກມານະ ຢູ່ກົກແດງນີ້ບໍ່? ກົກນັ້ນແຫຼະ ກົກແດງນັ້ນເນາະ. ລັດມາໃນຖຽງເຈົ້າຫັ້ນ ເຮືອນເຈົ້າຫັ້ນ ລົດໃຫຍ່ມາໄດ້ບໍ່? ໄດ້. ອໍ ໂດຍ ໂດຍ ໂດຍ. ມື້ໜ້າຂ້ອຍຊິເອົາລົດກາຍມາເລີຍ ຄັນບໍ່ເຫັນເຈົ້າໃນເຮືອນ ແມ່ນຢູ່ນີ້ແທ້ໆ. ນີ້ຊິຮູແປວມັນນີ້ເນາະ. ຄວັນ ອັນນີ້ກໍມາອັດກ່ອນ ເອົາພົດບໍ່? ມັນຊິກ້ອນນະ ຕົກລົງ ຄວັນລູມອອກນີ້ບາດ. ຄັກລະ ຄັນຊິບໍ່ລວງກໍໄດ້. ເຮົາຢຽບໄປຢຽບມາເນາະ ພໍດີເນາະ ອັດໄວ້ ຢ້ານມີແນວລົງ. ຈົກບໍ່ໄດ້ເດ້ຕົວນີ້. ຮະ? ຈົກບໍ່ໄດ້ເດ້ ຊິຈົກໄປ ມັນເລິກເດ້ເນາະ. ເອົາ ເຈົ້າຍ່າງລັດພີ້ເດີ ໃສ່ຂ້ອຍຊິໄປເອົາລົດ ເພາະວ່າເຄື່ອງກິນຢູ່ໃນລົດ ເປັນນ້ຳເຢັນເປັນໝີ່. ໂອ້ ເທີດເອີຍ ເຈົ້າກໍໄດ້ຢູ່ໄປ ມາຢູ່ປ່າຢູ່ດອນແຄມບ້ານ ເຮັດເຕົາຖ່ານເຕົາຫຍັງ. ນີ້ລະພີ່ນ້ອງ ຊີວິດຂອງອ້າຍເທີດ ຫຼັງຈາກທີ່ເອົາສາວໃບໄປບຳບັດແລ້ວ ກໍລາວຢູ່ງອມໆແງມໆ ເມາະໆແມະໆໄປ ບໍ່ໄດ້ເດືອດຮ້ອນບ້ານເມືອງເດ້ພີ່ນ້ອງເອີຍ ນ້ອງອ້າຍເທີດນີ້. ຖືວ່າເປັນ ວ່າຊິເປັນພິດເປັນໄພຕໍ່ສັງຄົມກໍບໍ່ ພີ່ນ້ອງເອີຍ. ມີແຕ່ຜູ້ໄດ້ອາໄສລາວ ກໍລາວຢູ່ບ່ອນໃດກໍໄດ້ ຄືເຈົ້າຂອງສວນມັນກໍຢາກໄຫ້ຢາກຮ້ອງຢູ່ ໄປແວ່ເບິ່ງມື້ນະ ເພິ່ນຢາກໃຫ້ອ້າຍເທີດໄປກົ່ນໃຫ້ມັນແລ້ວ ອ້າຍເທີດມາເຮັດນີ້ກ່ອນ. ອັນນະ ແລ້ວບໍ່ໄດ້ເງິນຊ້ຳ ບໍ່ໄດ້ເງິນຊ້ຳ. ໂອ້ຍ ໝູຂ້າແລ້ວ ເຮົາພັດກິນແຕ່ລະມື້ເນາະ. ເຈົ້າພັດຕ້ອງໃຊ້ເງິນໃຊ້ກິນເນາະ. ເອົາ ໂອເຄ ອ້າຍເທີດ ອັນ ຍ່າງລັດພຸ້ນລະເຈົ້ານະ ຫຼືຊິໄປຂີ່ລົດນຳກັນບໍ່? ບໍ່ໄດ້ຍ່າງພີ້ແຫຼະ ຍ່າງພີ້ເນາະ. ຄັນສົມມຸດລົດໃຫຍ່ເຮົາມາຈອດນີ້ກໍໄດ້ເນາະ. ໄດ້ ພີ້ ລົດຂ້ອຍມາຈອດຊື່ພີ້ ບາດເຮືອນເຈົ້າມາຢູ່ພີ້. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງຊະກ່ອນ. ພາອ້າຍເທີດເມືອເຮືອນລາວກ່ອນ ເມືອກິນເຂົ້າກິນນ້ຳກ່ອນ. ລາວຍັງບໍ່ໄດ້ກິນເຂົ້າກິນນ້ຳເດ້ນີ້ ພີ່ນ້ອງເອີຍ ເຮັດແຕ່ວຽກ. ເຮົາຍ່າງມາກໍວ່າຊິບໍ່ເຫັນເພິ່ນ ກໍເລີຍບໍ່ໄດ້ຫິ້ວນ້ຳເຢັນມາຕ້ອນເພິ່ນ. ເຮົາຊື້ນ້ຳເຢັນໆມາໃຫ້ເພິ່ນກິນ ກໍຢູ່ລົດພຸ້ນລະ. ໂອເຄ ພີ່ນ້ອງ ລໍຊົມໃນຄລິບຕໍ່ໄປ ພີ່ນ້ອງເອີຍ. ເມືອເຮືອນເມືອຊານ ເທີດພຸ້ນລະບາດນີ້.